ກາບສະບາຍດີທຸກຜູ້ທຸກຄົນເດີ ທີ່ເຂົ້າມາຊົມ ແລ້ວກະເປັນກຳລັງໃຈໃນຕອນນີ້ເນາະ. ດຽວນີ້ເຮົາກະຊິມາແນະນຳກີຕານັ້ນເອງ. ຜູ້ໃດຢາກຮຽນເນາະ ວິທີການຈັບຄອດນັ້ນ ມືເບື້ອງຊ້າຍເນາະ ເຮົາຈະເຫັນຫ້ອງຂອງກີຕາເນາະ ໄລ່ແຕ່ຄໍໂຕນີ້ຂຶ້ນມາເທິງເນາະ ຫ້ອງທີໜຶ່ງ ແລະ ຫ້ອງທີສອງ ແລະ ຫ້ອງທີສາມ. ຈັບຄອດໂດ ໝາຍຄວາມວ່າໃຫ້ຈັບສາມສຽງເນາະ ນັ້ນກໍຄືເອົານິ້ວຊີ້ຈັບສາຍສອງຫ້ອງທີໜຶ່ງເນາະ ເອົານິ້ວກາງຈັບສາຍສີ່ຫ້ອງທີສອງ ສາຍສີ່ເນາະ ເອົານິ້ວນາງຈັບສາຍຫ້າຫ້ອງທີສາມ ລຽງກັນມາເລີຍເນາະ. ເຮົາຈັບໃໝ່ໆ ເຮົາອາດຈະບໍ່ທັນລຶ້ງເນາະ ເພາະວ່າມືເຮົາຍັງບໍ່ໄປ ແລ້ວກໍເອົານິ້ວມືນີ້ມາບັງຄັບມັນກ່ອນ ເອວ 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 ນີ້ ສາຍສອງຫ້ອງທີໜຶ່ງ ສາຍສີ່ຫ້ອງທີສອງ ສາຍຫ້າຫ້ອງທີສາມ ໂດຍການຈັບແລະກົດສາຍລົງໄປ ບໍ່ໃຫ້ມັນໄປຖືກກັບຄັນກີຕາເນາະ. ແລະ ສ່ວນຂໍ້ມືເບື້ອງອົງມືນີ້ ໃຊ້ນິ້ວໂປ້ໜີບເຂົ້າກັບຄໍກີຕາເນາະ.